ພິເສດທີ່ຕັ້ງຢູ່ໃຈກາງຂອງອາຊີຕາເວັນອອກສຽງໃຕ້ນະ ແລະ ພວກເຮົາກໍມີຊາຍແດນເຊື່ອມຈອດກັບນະ ປະເທດຈີນ ໂດຍສະເພາະແມ່ນຜ່ານຢຸນນານນີ້ ແລະ ກໍສິ່ງສຳຄັນກໍແມ່ນວ່າພວກເຮົາຈະໄດ້ນຳໃຊ້ທ່າແຮງຈຸດນີ້ ເປັນບ່ອນທີ່ຈຸດທີ່ເຊື່ອມໂຍງເຊື່ອມຈອດຂອງພາກພື້ນ ແລະ ສາກົນ ກໍໂດຍສະເພາະແມ່ນພວກເຮົາໄດ້ນຳໃຊ້ຜົນສຳເລັດຂອງເສັ້ນທາງລົດໄຟລາວຈີນ ເຊິ່ງເປັນເສັ້ນທາງທີ່ນຳເອົາຄວາມຈະເລີນຮຸ່ງເຮືອງ ແລະ ມາສູ່ ແລະ ພວກເຮົາກໍໄດ້ຮັບຜົນປະໂຫຍດຈາກເສັ້ນທາງລົດໄຟນີ້ຫຼາຍພໍສົມຄວນ ເຮັດໃຫ້ພາບພົດ ແລະ ໃບໜ້າໃບຕາຂອງ ສປປ ລາວນີ້ກໍມີການຫັນປ່ຽນໄປຢ່າງຈະແຈ້ງ. ແລວທາງລົດໄຟລາວຈີນ ມັນກໍເປັນຈຸດທີ່ເລີ່ມຕົ້ນ ເປັນຈຸດທີ່ເປັນຕົວແບບແລ້ວ ທີ່ດີແລ້ວ ທີ່ເປັນເຮັດໃຫ້ມີເສັ້ນທາງເຊື່ອມໂຍງເຊື່ອມຈອດຂອງພາກພື້ນ. ປັດຈຸບັນນີ້ພວກເຮົາກໍສືບຕໍ່ຊິຂະຫຍາຍແລວທາງເສັ້ນທາງລົດໄຟລາວຈີນນີ້ ຕໍ່ໄປຍັງຮອດພາກໃຕ້ຂອງລາວພຸ້ນໃດ໋ ແລ້ວກໍໄປເຊື່ອມໄປຮອດກຳປູເຈຍພຸ້ນ ແລ້ວພວກກໍຊິມີແລວທາງລົດໄຟຈາກລາວນີ້ເນາະ ກໍເຊື່ອມຕໍ່ໄປຫາເບື້ອງອັນນັ້ນຫວຽດນາມ. ອັນນີ້ກໍແມ່ນການເຊື່ອມໂຍງເຊື່ອມຈອດທາງດ້ານໂລຈິສຕິກ ອັນນີ້ແມ່ນຈຸດສຳຄັນທີ່ສຸດຫັ້ນນະ ແລະ ກໍເປັນໂອກາດໜຶ່ງທີ່ພວກເຮົາສາມາດນຳໃຊ້ທ່າແຮງຂອງພວກເຮົານີ້ ໃຫ້ເປັນບ່ອນທີ່ມີການລົງທຶນໃຫ້ແກ່ເລື່ອງພະລັງງານສະອາດ, ພະລັງງານທົດແທນ, ລວມທັງດ້ານການກະສິກຳສະອາດ ຕິດພັນກັບການປຸງແຕ່ງ ແລະ ປັດຈຸບັນນີ້ພວກເຮົາກໍໄດ້ມີການປັບປຸງທາງດ້ານກົດໝາຍການລົງທຶນໃຫ້ມີຄວາມສອດຄ່ອງ ແລະ ປັບປຸງກົນໄກຂັ້ນຕອນໃນການອະນຸມັດການລົງທຶນໃຫ້ມັນມີຄວາມສະດວກສະບາຍຂຶ້ນ. ປັດຈຸບັນນີ້ແຂວງຢຸນນານເປັນແຂວງທີ່ດ່ານອັນນັ້ນປະຕູໜ້າເນາະ ທີ່ເຂົ້າລາວ ກໍຖືວ່າພວກເຮົາກໍມີການພົວພັນທີ່ດີ ແລະ ໃຫ້ຄວາມສຳຄັນຫຼາຍ. ສະນັ້ນນັກລົງທຶນຂອງຢຸນນານເຮົານີ້ກໍມາລົງທຶນຢູ່ ສປປ ລາວ ກໍຫຼາຍຄືກັນ. ກຸ່ມບໍລິສັດກໍ່ສ້າງ ແລະ ລົງທຶນຂອງຢຸນນານ ທີ່ໄດ້ໄປດຳເນີນ ໄດ້ໄປລົງທຶນຢູ່ລາວປະມານ 20 ກວ່າປີແລ້ວ ເປັນຕົ້ນແມ່ນ ເລີ່ມຕົ້ນກໍແມ່ນການພັດທະນາເສດຖະກິດພິເສດໄຊເສດຖາກົມລວມຫັ້ນນະ. ໃນເຂດເສດຖະກິດພິເສດກໍມີຫຼາຍກິດຈະກຳຢູ່ໃນນັ້ນນະ. ອັນນີ້ກໍເຫັນວ່າເພິ່ນກໍສືບຕໍ່ໃນການພັດທະນາ ແລະ ນອກຈາກນີ້ເພິ່ນກໍໄດ້ລົງທຶນໃນກໍ່ສ້າງເສັ້ນທາງດ່ວນວຽງຈັນວັງວຽງເນາະ ກໍຖືວ່າມີຜົນສຳເລັດຫຼາຍ. ປັດຈຸບັນຄືກຸ່ມບໍລິສັດລົງທຶນກໍ່ສ້າງ ລົງທຶນຢູ່ນັ້ນນີ້ກະກຳລັງຊິຂະຫຍາຍເສັ້ນທາງດ່ວນນະ ສືບຕໍ່ມາຮອດບໍ່ເຕັນພີ້ໃດ໋ ບໍ່ເຕັນບໍ່ຫານນີ້ ມາຮອດປັດຈຸບັນນີ້ ລາວກັບແຂວງຢຸນນານນີ້ກະຖືວ່າໄດ້ມີການຮ່ວມມືຫຼາຍດ້ານໃນຂົງເຂດວຽກງານ ແລະ ໃນຂົງເຂດວຽກງານທາງດ້ານການຄ້າ ທາງດ້ານການລົງທຶນ ທາງດ້ານເບື້ອງໂລຈິສຕິກ ໃນການເຊື່ອມໂຍງເຊື່ອມຈອດນຳກັນ. ອັນນີ້ແມ່ນຂ້າພະເຈົ້າກໍຊິໄດ້ສືບຕໍ່ຊຸກຍູ້ ສືບຕໍ່ຮັດແໜ້ນ. ສະນັ້ນງານວາງແສງຊຸດນີ້ກໍແມ່ນວ່າ ທີ່ວ່າພາຍໃຕ້ຫົວຂໍ້ທີ່ວ່າ ສາມັກຄີ ແລະ ເພື່ອພ້ອມກັນການພັດທະນາ ມັນອີງໃສ່ຈຸດພິເສດທີ່ໃນພາກພື້ນສາກົນ ທີ່ມີການປ່ຽນແປງຢ່າງໄວວາ ແລະ ມັນກໍເປັນສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມຂອງທົ່ວໂລກ. ໃນເງື່ອນໄຂສະພາບການທີ່ມີການປ່ຽນແປງແບບໄວວາແບບນີ້ ມັນຮຽກຮ້ອງໃຫ້ພວກເຮົານີ້ຕ້ອງໄດ້ເພີ່ມທະວີຄວາມສາມັກຄີ ຮ່ວມແຮງຮ່ວມໃຈກັນ ຮ່ວມມືກັນໃນການພັດທະນານະ ຕ້ອງໄດ້ສ້າງຄວາມເຂັ້ມແຂງໂດຍຕົນເອງເນາະ ຮ່ວມກັນ. ແຕ່ວ່າເທື່ອນີ້ແມ່ນການວາງສະແດງເຮົາໄດ້ຍົກລະດັບ ມັນບໍ່ພຽງແຕ່ເວົ້າເຖິງເລື່ອງການຜະລິດກະສິກຳ ແຕ່ມາເວົ້າເຖິງເລື່ອງໃນພາບລວມທີ່ວ່າລາວເຮົາມີທ່າແຮງດ້ານໃດນະ ທີ່ອີງໃສ່ຈຸດທີ່ຕັ້ງ ແລະ ພິເສດຂອງລາວຄືແນວໃດ. ພວກເຮົາກໍໄດ້ມາວາງສະແດງເລື່ອງອຸດສາຫະກຳຄຳເນາະ ທະນາຄານຄຳລາວນີ້ ກໍເປັນທະນາຄານທີ່ຫາກໍໄດ້ສ້າງຕັ້ງມາໃໝ່ນີ້ນະ ກໍໄດ້ມາເຂົ້າຮ່ວມໃນງານວາງສະແດງ. ນອກຈາກນີ້ກໍແມ່ນດ້ານໂລຈິສຕິກເນາະ ທີ່ເປັນທ່າບົກທ່ານາແລ້ງ ທີ່ມີການເຊື່ອມຈອດກັບລົດໄຟລາວຈີນນັ້ນ ເຂົາກໍມາ ລວມທັງເລື່ອງເຂດເສດຖະກິດພິເສດເນາະ ຕ່າງໆ ກໍໄດ້ມາສະແດງ ວາງສະແດງເລື່ອງສິນຄ້າ ເລື່ອງຜະລິດຕະພັນຕ່າງໆ ແລະ ເປັນການແນະນຳໃຫ້ຄູ່ຮ່ວມທຸລະກິດນີ້ແຫຼະ ຜູ້ໃດສົນໃຈເຂົ້າມາລົງທຶນໃນເຂດດັ່ງກ່າວຫັ້ນ ທີ່ໄດ້ມີການສະຫງວນໄວ້ແລ້ວ.